ເຊີນ ຂໍເຊີນ ຕາມປະສົບບໍ່ເນາະ ເປັນຈັ່ງໃດ ຕາມປະສົບກັບຄົນຫຼໍ່ໆນີ້ ໂອ້ຍ ດີຂະໜາດເລີຍພີ່ນ້ອງເອີຍ ສາວໆຍັງອາຍຢູ່ພີ່ນ້ອງຕອນນີ້ ເພາະວ່າເບຍຍັງບໍ່ທັນຕົກທ້ອງເພິ່ນເນາະ ເພິ່ນກໍເລີຍອາຍ ເນາະ ດຽວໄປບອກບ່າວໂຄສົກກ່ອນ ຮ້ອງເພິ່ນໃຫ້ບໍ່ ບໍ່ຮ້ອງເພິ່ນບໍ່ອອກ ເພາະສາວແສງ ເອີຍ ນ້ອງສາວແສງ ນັ້ນແຫຼະ ນັ້ນແຫຼະ ສອງແສງເລີຍບາດນີ້ ສອງແສງເລີຍ ຕອນນີ້ກຳລັງ ບ່າວໂຄສົກກໍກຳລັງເຊີນສາວໆອອກໄປຟ້ອນລຳວົງສາມັກຄີພີ່ນ້ອງເອີຍ ສາວໆນີ້ຈະຮູ້ສຶກວ່າຈະເຊີນຍາກແດ່ໜ້ອຍໜຶ່ງເນາະ ເພາະວ່າເພິ່ນຍັງລີລາຢູ່ ເພາະວ່າເບຍຍັງບໍ່ທັນໄດ້ກິນຈັກຈອກພີ່ນ້ອງເອີຍ ເພິ່ນກໍເລີຍແບບວ່າຍັງອາຍໆໜ້ອຍໜຶ່ງນີ້ ຕອນນີ້ກໍໄປແລ້ວ ໄປແລ້ວ ໄປແລ້ວ ບໍ່ອອກແລ້ວ ໃຫ້ສາວໂຄສົກອອກກ່ອນໄດ້ນີ້ ເອົາທາງນີ້ຕໍ່ເຮົາກໍໄດ້ ເຮີ້ຍເດ້ ອັນນີ້ກໍເວົ້າຈົນຄໍແຫ້ງແລ້ວເດ້ນີ້ ໄປ ບໍ່ເມົາບໍ່ເຕັ້ນ ໄປກິນເບຍແຫຼະ ເອົາຜູ້ແສງຜູ້ສາວຢູ່ໃນໂຕະໃນຕັກເອົາ ໂອ້ ເຂົາເຈົ້າໄປແລ້ວ ເອົານ້ອງພອຍໄປແລ້ວ ຜູ້ສາວມາແລ້ວນີ້ ເອົາຜູ້ສາວພອຍ ສາວແສງ ນ້ອງສາວແສງໄປແລ້ວບໍ? ເອົາສອງແສງ ສອງແສງ ອໍ ສອງແສງເນາະ ລືມ ແສງພໍ ນ້ອງສາວແສງຕົວນີ້ ນ້ອງສາວແສງຜູ້ໜຶ່ງອອກໄປແລ້ວໄດ໋ ຍັງສາວແສງຜູ້ນີ້ ບໍ່ກ້າອອກລະ ເຮົາຢ້ານນະ ເຮົາຢ້ານໂດນຟັງໝົດ ນ້ອງສາວວັນເອີຍ ຢູ່ໃສນ້ອງສາວວັນນີ້? ຄອຍກ່ອນ ທີ່ຢ້ານນີ້ຢ້ານຜົວເຫັນບໍ່ ຫຼືວ່າແນວໃດ? ຜົວມາຈ້າ ບໍ່ ຜົວມາເນາະ ບໍ່ເປັນຫຍັງຈ້າ ມາໃຜໄດ້ອອກໄປເລີຍ ໄປເລື່ອງນະ ຫຼືວ່າເອົາສຽງ ບໍ່ ຜົວເຫັນລະດີໄດ໋ ເຂົາຈັ່ງບໍ່ຮ້າຍ ຜົວບໍ່ເຫັນນີ້ເຂົາຮ້າຍ ເຂົາຢ້ານໄປຟ້ອນນຳຜູ້ບ່າວເດ້ ເອົາເຊີນ ຜູ້ແສງຜູ້ສາວໄປນີ້ ໂອ້ຍ ເຊີນ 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 ໄປ ໄປ ອອກມາແລ້ວສອງສາວພີ່ນ້ອງ ຍັງອີກຫຼາຍໆສາວຍັງບໍ່ອອກມາ ສອງສາວນີ້ແມ່ນປາກົດກາຍກາງແຈ້ງເປັນທີ່ຮຽບຮ້ອຍແລ້ວ ຕອນນີ້ເຂີນນະດີກໍເວົ້າຫຼາຍຈົນຄໍແຫ້ງ ກະສຳລັບຮອບນີ້ກະຈັດເປັນກຽດໃຫ້ແກ່ສະມາຄົມຊາວໜຸ່ມເຮົາພີ່ນ້ອງເອີຍ ລຳວົງສາມັກຄີ ໃຫ້ກັບຊາວໜຸ່ມ ກວ່າສາວໆຈະອອກມາຟ້ອນໄດ້ນີ້ກໍບໍ່ທຳມະດາພີ່ນ້ອງ ເຊີນຈົນບໍ່ແມ່ນງ່າຍ ລີລາເຂົ້າມາໂດນໆພີ່ນ້ອງເອີຍ ບ່າວໂຄສົກຈົນປາກແຫບຍ້ອນເພິ່ນວ່າ. ສຳລັບຮອບນີ້ກໍແມ່ນນາຍບ້ານຈັດເອງເລີຍພີ່ນ້ອງ ເພິ່ນຈັບໄມເອງເລີຍ ກະຮ້ອງເພງຊື່ວ່າ ເອົາເມຍໃໝ່ເສຍດາຍເມຍເກົ່າເນາະ ເພິ່ນວ່າຊັ້ນ ກະມາມ່ວນມາຊື່ນນຳກັນພີ່ນ້ອງເອີຍ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ເອົາຄວາມມ່ວນຄວາມຊື່ນມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ເຕັ້ນຢ່າງດຽວພີ່ນ້ອງເອີຍ ຮອບນີ້. ກະຕ້ອງຂໍອະໄພໃນຄວາມມືດເນາະພີ່ນ້ອງເນາະ ກະໂທລະສັບເຂີນນະດີບໍ່ຄ່ອຍແຈ້ງປານໃດ ເພາະວ່າເພິ່ນກະບໍ່ໄດ້ໄຕ້ດອກໄຟ ມີແຕ່ດອກໄຟປະດັບຊື່ໆ ກະເລີຍບໍ່ຄ່ອຍເຫັນໜ້າເຫັນໜວດດາວເຕັ້ນພໍປານໃດເນາະ ເຫັນພໍປະມານ. ນັກຮ້ອງກະຄືນາຍບ້ານເຮົາເອງເນາະ ຫຼືຜູ້ໃຫຍ່ບ້ານພີ່ນ້ອງ ຜູ້ໃຫຍ່ບ້ານເຮົາສຽງດີດີ. ມື້ນີ້ທາງຜູ້ໃຫຍ່ບ້ານເພິ່ນບອກວ່າຈັດເຕັມພີ່ນ້ອງ ງານບຸນບ້ານເຮົາ ບໍ່ແຈ້ງບໍ່ກັບເພິ່ນວ່າ ບໍ່ເມົາບໍ່ເມືອ ຖ້າເມຍບໍ່ມານຳເພິ່ນວ່າຊັ້ນ. ເຄື່ອງສຽງລຸງຕ້ອມ ຈົນແຈ້ງທຸກງານພີ່ນ້ອງເອີຍ. ຖ້າມີງານບຸນ ຖ້າງານດອງກໍຈົນກວ່າເຈົ້າພາບຈະບອກໃຫ້ກັບ ຈຶ່ງຈະໄດ້ກັບແຕ່ລະງານ. າງໂຕະກະກຳລັງກິນເຂົ້າກິນນ້ຳຢູ່ພີ່ນ້ອງເອີຍ. ຮ້ານຂາຍເຄື່ອງປ້າຈ້ອຍຍັງຂາຍປົກກະຕິ ຂາຍເບຍແດ່ພີ່ນ້ອງ ຍາມກາງຄືນກະ ເພິ່ນກະຂາຍເບຍແດ່ ຂາຍຂະໜົມແດ່ ເພິ່ນໃຫ້ແມ່ນ້ອງລິສາຂາຍໃຫ້ ແລະບັນດາແຂກບັນດາທຸກພາກສ່ວນເນາະ ຂໍໄວ້ອາໄລເຖິງດວງວິນຍານຂອງແມ່ເຖົ້າ ແມ່ເຖົ້າແຂວງທີ່ລ່ວງລັບໄປແລ້ວເນາະ. ຖ້າວ່າຢາກໄດ້ເບຍນະ ກໍຕິດຕໍ່ທາງຫຼັງເວທີ ລາຄາກໍ 35,000 ກີບຕໍ່ແກ້ວ ຄັນໄລ່ເປັນລ້ານກໍປະມານອາດຈະ 400,000 ປາຍນີ້ແຫຼະ ບໍ່ຮອດ 500,000 ດອກ. ໂຕະເດັກໆ ເດັກໆກຳລັງກິນເຂົ້າ. ຕອນນີ້ລຸງຕ້ອມໂທມາພີ່ນ້ອງ ໂທມາເບິ່ງເຄື່ອງສຽງເພິ່ນວ່າສຽງດັງປານໃດ ເບສດັງປານໃດເນາະ ກະໜ້າຈະດັງພໍສົມຄວນຢູ່ດອກພີ່ນ້ອງເອີຍ. ສັງເກດເບິ່ງແຕ່ລະຄົນນີ້ຄືຊິ ໂອ້ ບໍ່ມ່ວນຫຼາຍກັນໜ້ອຍລະພີ່ນ້ອງເອີຍ ສຳລັບມື້ນີ້ ເຕັ້ນກັນເອົາແທ້ວ່າ ຂະໜາດເຂີຍນາດີບໍ່ໄດ້ກິນເຫຼົ້າກິນເບຍນຳເຂົາເຈົ້າ ກໍຍັງອອກມາເຕັ້ນນຳເຂົາເຈົ້າເສີຍ. ເວົ້າຫຍັງໄປກໍບໍ່ໄດ້ຍິນດອກພີ່ນ້ອງເອີຍ ເພາະວ່າສຽງຕູ້ ລຸງຕ້ອມກໍເລີຍວາງ. ຕອນນີ້ແຂກຜູ້ຄົນກັບໝົດແລ້ວພີ່ນ້ອງເອີຍ ຕັດພາບມາບັດນີ້. ສຳລັບ EP ນີ້ກໍຊິໄດ້ຂໍຈົບໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ ເພາະວ່າແຂກຜູ້ຄົນກໍກັບເມືອຫຼັບເມືອນອນກັນເບິດແລ້ວ. ເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ. ບາຍບາຍ.